ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ. ສະບາຍດີກັນຕອນແລງທຸກຄົນ. ນະຕອນທີ່ນ້ອງລີເອງຖ່າຍຄລິບວິດີໂອນີ້ຢູ່ກໍຄືຕອນ 3 ທຸ່ມເນາະ. ແລະພີ່ໆ FC ທາງບ້ານຮັບຊົມຄລິບວິດີໂອນີ້ກັນຕອນຈັກໂມງ? ຄອມເມັນບອກນ້ອງລີໄດ້ເດີທຸກຄົນ. ຊຶ່ງນ້ອງລີເອງເຊື່ອວ່າຖ້າຜູ້ໃດທີ່ຕິດຕາມຄລິບທີ່ນ້ອງລີເອງນຳສະເໜີຊ່ວງນີ້ເນາະ, ນ້ອງລີເອງເຊື່ອວ່າຫຼາຍໆຄົນກຳລັງລໍຖ້າຄລິບວິດີໂອນີ້ຢູ່ເນາະທຸກຄົນ. ຊຶ່ງຄລິບວິດີໂອນີ້ນ້ອງລີເອງຊິພາທຸກຄົນມາເບິ່ງພາບບັນຍາກາດຂອງໃນຫຼວງລັດຊະການທີ 9 ກັບພະລາຊິນີເພິ່ນຊົງສະເດັດກັບປະເທດໄທເນາະທຸກຄົນ. ນ້ອງລີເອງມາເຮັດຄລິບວິດີໂອນີ້ຊ້າໜ້ອຍໜຶ່ງເນາະ ເນື່ອງຈາກວ່າມື້ວານນີ້ນ້ອງລີເອງບໍ່ມີເວລາຖ່າຍຄລິບທຸກຄົນ ເພາະວ່າເອົາເວລາເນາະ ຫຼັງຈາກເລີກຮຽນ ຫຼັງບ່າຍ ຫຼັງທ່ຽງຫັ້ນນະ ໄປຕໍ່ຊື້ນ້ຳມັນທຸກຄົນ. ພໍກັບມາຮອດບ້ານແລ້ວກະເມື່ອຍແຮງໆເນາະ ເພາະວ່າຕໍ່ແຖວຫັ້ນນະ ຕໍ່ຕາກແດດເນາະທຸກຄົນ ກໍເລີຍວ່າມາຮອດບ້ານແລ້ວກະອາບນ້ຳນອນເນາະ. ຈົນມື້ນີ້ນ້ອງລີເອງກໍເລີຍວ່າ ໂອເຄ ອົດບໍ່ໄຫວ ເນື່ອງຈາກກະແສແບບເປັນທີ່ແຊກັນຫຼາຍຢູ່ທາງຝັ່ງລາວເຮົານະຕອນນີ້ເນາະທຸກຄົນ. ພາບທີ່ຖືກແຊຫຼາຍທີ່ສຸດນະຕອນນີ້ກໍຄືເປັນພາບທີ່ພະລາຊິນີເພິ່ນຊົງໃສ່ຜ້າສິ້ນເນາະທຸກຄົນ, ໃສ່ຜ້າສິ້ນຂັບເຄື່ອງບິນທຸກຄົນ. ປາດ ຊຶ່ງເປັນຄວາມສາມາດທີ່ແບບເກັ່ງອີ່ຫຼີທຸກຄົນ, ເກັ່ງແບບເກັ່ງອີ່ຫຼີ. ທັງສອງພະອົງເພິ່ນກໍຄືແບບເກັ່ງສຸດເກັ່ງເນາະ, ບໍ່ຮູ້ຊິບອກຈັ່ງໃດແລ້ວຊີ້ນະ, ຄວາມເກັ່ງເນາະທຸກຄົນເນາະ, ເພິ່ນເກັ່ງ ເພິ່ນມີຄວາມສາມາດອີ່ຫຼີເນາະ. ຊຶ່ງຄລິບວິດີໂອນີ້ນ້ອງລີເອງຊິພາທຸກຄົນມາເບິ່ງພາບບັນຍາກາດຫຼາຍພາບກັນເນາະທຸກຄົນ. ຊຶ່ງນ້ອງລີເອງຄິດວ່າ ບໍ່ແນ່ໃຈວ່າຄລິບນີ້ຊິເປັນຄລິບສຸດທ້າຍຂອງຊ່ວງນີ້ບໍ່ ທີ່ນ້ອງລີເອງຊິນຳສະເໜີເລື່ອງຂອງໃນຫຼວງກັບພະລາຊິນີໃນການມາເຢືອນລາວເທື່ອນີ້ເນາະ, ແຕ່ກະລໍຖ້າເບິ່ງອີກເນາະທຸກຄົນ. ຊຶ່ງຄລິບແລກເນາະ ນ້ອງລີເອງຊິພາທຸກຄົນໄປເບິ່ງພາບ ໄປຟັງເນາະ ທ່ານທອງລຸນ ເພິ່ນເອີ່ຍເຖິງການມາຂອງໃນຫຼວງກັບພະລາຊິນີເທື່ອນີ້ເນາະ, ແລ້ວກະໃນຫຼວງເພິ່ນກ່າວເຖິງປະເທດລາວ ເຖິງຄົນລາວເຮົາ. ຄລິບທີສອງກະຊິເປັນພາບບັນຍາກາດຂອງໃນຫຼວງກັບພະລາຊິນີ ເພິ່ນຊົງຂຶ້ນເຄື່ອງບິນກັບປະເທດໄທ ພ້ອມກັບພາບບັນຍາກາດຂອງປະຊາຊົນຄົນລາວເຮົາໄປສົ່ງເພິ່ນເນາະ, ໄປສົ່ງ ໄປໂບກມື ໄປສົ່ງພະອົງເພິ່ນເນາະ. ຄລິບທີສາມກະຊິເປັນຄລິບຕອນທີ່ໃນຫຼວງເພິ່ນສະເດັດມາລາວຄັ້ງແລກເນາະທຸກຄົນ ໃນປີ 2535 ເນາະທຸກຄົນເນາະ. ແລ້ວພາບສຸດທ້າຍ ນ້ອງລີເອງຢາກໃຫ້ທຸກຄົນເບິ່ງຈົນຈົບ, ຊຶ່ງຄລິບນັ້ນອະທິບາຍຄວາມຮູ້ສຶກຂອງຄົນລາວໄດ້ດີທີ່ສຸດ ຂອງຄວາມສາມາດຂອງໃນຫຼວງ ແລະກະພະລາຊິນີໃນການຂັບເຄື່ອງບິນມາເຢືອນລາວເອງເທື່ອນີ້. ແບບຂາກັບພະລາຊິນີຍັງຄົງແບບໃສ່ຜ້າຖົງທີ່ແບບຍາວ ຍາວ ຍາວຂະໜາດເລີຍໃນການຂັບເຄື່ອງບິນຊີ້ນະເນາະທຸກຄົນ. ນ້ອງລີເອງຢາກໃຫ້ທຸກຄົນໄປເບິ່ງຄລິບນັ້ນເນາະ. ໂອເຄ ປະ ດຽວເຮົາໄປເບິ່ງພາບບັນຍາກາດກັນທຸກຄົນ. ດຽວນ້ອງລີເອງຊິມາເວົ້າຄວາມຮູ້ສຶກອີກເທື່ອໜຶ່ງ ຫຼັງຈາກທີ່ເບິ່ງພາບຈົບເນາະ. ໂດຍນາຍທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວເຖິງນ້ຳໃຈໄມຕຣີ, ຄວາມຊ່ວຍເຫຼືອ ແລະ ມິດຕະພາບຂອງທັງສອງປະເທດທີ່ມີມາຢ່າງຊ້ານານ ແລະ ไม่ว่าสถานการณ์โลกจะเปลี่ยนแปลงไปอย่างไร แต่มิตรภาพของเราจะเจริญมั่นคงสืบต่อไป ຂ້າພະເຈົ້າຂໍໃຫ້ຄວາມໝາຍໝັ້ນຕໍ່ພະອົງວ່າ ເຖິງແມ່ນສະພາບການຂອງໂລກຈະຜັນແປໄປໃນທິດທາງໃດກໍຕາມ, ແຕ່ມິດຕະພາບຖານພີ່ນ້ອງ, ຄວາມຜູກພັນຖານຍາດມິດ, ຄວາມເປັນບ້ານໃກ້ເຮືອນຄຽງທີ່ດີຂອງສອງປະເທດ ແລະ ປະຊາຊົນສອງຊາດຂອງພວກເຮົາ ຈະສືບຕໍ່ໄດ້ຮັບການປົກປັກຮັກສາໄວ້ຢ່າງໜັກແໜ້ນຕໍ່ໄປຈົນເທົ່າຊົ່ວນິລັນດອນ. ຂໍອຳນວຍພອນອັນປະເສີດແກ່ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ຈົ່ງມີພະກະເສມສຳລານ ແລະ ມີພະຊົນມາຍຸຍິ່ງຍືນນານ. ອວຍພອນໄປຍັງພະບໍລົມວົງສານຸວົງທຸກພະອົງ ຈົ່ງມີພະກະເສມສຳລານທຸກປະການ. ຂໍອວຍພອນໃຫ້ປະຊາຊົນຊາວໄທ ພາຍໃຕ້ພະບໍລົມໂພທິສົມພານຂອງພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ຈົ່ງມີຄວາມຮົ່ມເຢັນເປັນສຸກ, ມີຄວາມຈະເລີນກ້າວໜ້າສືບຕໍ່ໄປ. ຂໍໃຫ້ມິດຕະພາບລາວໄທ ໄທລາວ ຈົ່ງຈະເລີນງອກງາມຍິ່ງໆຂຶ້ນ. ຈາກນັ້ນ ພະບາດສົມເດັດພະເຈົ້າຢູ່ຫົວ ມີພະລາຊະດຳລັດຕອບວ່າ ຍິນດີທີ່ໄດ້ເຫັນຄວາມສຳເລັດຂອງລາວໃນດ້ານຕ່າງໆ ແລະ ຄວາມຮ່ວມມືລະຫວ່າງກັນຈະຍິ່ງສົ່ງເສີມໃຫ້ເກີດຄວາມກ້າວໜ້າຢ່າງຢັ້ງຢືນ. ຂ້າພະເຈົ້າມີຄວາມຊື່ນຊົມຍິນດີທີ່ໄດ້ເຫັນຄວາມສຳເລັດຂອງລັດຖະບານ ແລະ ປະຊາຊົນຊາວລາວ ໃນການພັດທະນາປະເທດໃຫ້ຈະເລີນກ້າວໜ້າ ດ້ວຍນະໂຍບາຍຕ່າງໆ ທີ່ຊ່ວຍສົ່ງເສີມຄວາມເຕີບໂຕທາງເສດຖະກິດ, ການພັດທະນາໂຄງສ້າງພື້ນຖານ ອັນນຳໄປສູ່ການເປັນສູນກາງສຳຄັນ ທີ່ເຊື່ອມໂຍງການຄົມມະນາຄົມຂົນສົ່ງຂອງພູມິພາກ, ອີກທັງການສ້າງຄວາມໝັ້ນຄົງທາງພະລັງງານ, ຊຶ່ງໄດ້ເກື້ອໜູນການຍົກລະດັບຄຸນນະພາບຊີວິດຂອງປະຊາຊົນ ໄມ່ພຽງໃນປະເທດລາວເທົ່ານັ້ນ, ຫາກຍັງລວມເຖິງໃນພູມິພາກເອເຊຍຕາເວັນອອກສຽງໃຕ້ອີກດ້ວຍ. ຂ້າພະເຈົ້າຍັງຮູ້ສຶກຍິນດີທີ່ໄດ້ເຫັນວ່າ ໂຄງການຄວາມຮ່ວມມືເພື່ອພັດທະນາທີ່ເຮົາທັງສອງປະເທດດຳເນີນການຮ່ວມກັນ ກໍຜະລິດອອກດອກຜົນ ແລະ ມີສ່ວນເກື້ອກູນໃຫ້ຊຸມຊົນໃນທ້ອງຖິ່ນມີຄວາມຢູ່ດີກິນດີຍິ່ງຂຶ້ນດ້ວຍ. ຈຶ່ງໝັ້ນໃຈໄດ້ວ່າ ຄວາມໃກ້ຊິດສະໜິດສະໜົມ ແລະ ຄວາມຮ່ວມມືທຸກດ້ານທຸກລະດັບຂອງເຮົາ ຈະຍິ່ງແໜ້ນແຟ້ນ ແລະ ດຳລົງໝັ້ນຄົງ ອັນກໍ່ໃຫ້ເກີດຄວາມກ້າວໜ້າຢັ້ງຢືນແກ່ປະເທດຂອງເຮົາທັງສອງສືບໄປ. ໂອກາສນີ້ທາງການລາວໄດ້ຈັດໃຫ້ມີການບັນເລງດົນຕີພື້ນບ້ານ ແລະ ການສະແດງທາງວັດທະນະທຳ ທັງທີ່ມີຄວາມອ່ອນຊ້ອຍງົດງາມ ສະຫຼັບກັບການເຊີ້ງ ແລະ ການລຳວົງຢ່າງສະໜຸກສະໜານ. ງານຖວາຍພະກະຍາຫານຄ່ຳຢ່າງເປັນທາງການ ນັບເປັນທຳນຽມປະຕິບັດລະຫວ່າງສະເດັດພະລາຊະດຳເນີນເຢືອນຢ່າງເປັນທາງການ ຫຼື State Visit ເພື່ອເຊື່ອມຄວາມສຳພັນລະຫວ່າງທັງສອງຝ່າຍ. ອັນນີ້ຄືພາບບັນຍາກາດຕອນທີ່ໃນຫຼວງ ແລະກະພະລາຊິນີເພິ່ນຊົງສະເດັດກັບປະເທດໄທເນາະທຸກຄົນເນາະ. ແລ້ວເຄື່ອງບິນນະໃຫຍ່ຂະໜາດເລີຍທຸກຄົນ ໃຫຍ່ຂະໜາດເລີຍເນາະ. ນີ້ໂບກມືບາຍທຸກຄົນ. ປ້າ ຊົງແບບເກັ່ງອີ່ຫຼີເນາະ ເພິ່ນເກັ່ງອີ່ຫຼີທຸກຄົນ. ຢູ່ໃນທ້າຍຄລິບວິດີໂອເນາະ ນ້ອງລີເອງຊິໃຫ້ທຸກຄົນເບິ່ງເນາະວ່າພະອົງທັງສອງທ່ານເພິ່ນເນາະ ເພິ່ນຈົບມາແຕ່ໃສ ຄືເກັ່ງແຮງແທ້ຊີ້ນະເນາະທຸກຄົນເນາະ. ໂອ້ ເກັ່ງອີ່ຫຼີທຸກຄົນ ພຸ້ນນະ ພຸ້ນນະ. ແລ້ວພະລາຊິນີທຸກຄົນ ຄລິບນີ້ດັງແຮງໆຢູ່ໃນລາວ ເພາະວ່າພະລາຊິນີເພິ່ນໃສ່ຜ້າຖົງທີ່ແບບຍາວແຮງເນາະ ຂັບເຄື່ອງບິນທຸກຄົນ. ອັນນີ້ຄືພາບບັນຍາກາດຂອງໃນຫຼວງລັດຊະການທີ 10 ເນາະ ສະເດັດເຢືອນ ສປປ ລາວ ຄັ້ງແລກ ໃນວັນທີ 13 ຫາ 19 ມິຖຸນາຍົນເນາະ ປີ 2535 ທຸກຄົນ. ຊຶ່ງ ນະ ຕອນນັ້ນເນາະ ນ້ອງລີເອງຍັງບໍ່ທັນໄດ້ເກີດເນາະທຸກຄົນ. ມີຜູ້ໃດແດ່ທີ່ເກີດແລ້ວທັນເຫັນຂ່າວນີ້ທຸກຄົນ ຄອມເມັນເວົ້າໃຫ້ນ້ອງລີຟັງແດ່ເດີທຸກຄົນເດີເນາະ. ໂອ້ ປະຕູໄຊ ເພິ່ນໄປປະຕູໄຊແດ່ເນາະ ແລ້ວກະເຫັນເພິ່ນໄປວັດ ໄປອີ່ຫຍັງເນາະ ຢູ່ຊຽງຂວາງ. ໂອ້ ນ້ອງລີເອງກະຈື່ບໍ່ໄດ້ເດ້ວ່າຢູ່ບ່ອນໃດແດ່ເນາະ. ຜູ້ໃດຮູ້ແຕ່ລະຈຸດແຕ່ລະບ່ອນ ຄອມເມັນບອກນ້ອງລີແດ່ເດີທຸກຄົນ. ນີ້ໄປທົ່ງໄຫຫີນຢູ່ທີ່ຊຽງຂວາງທຸກຄົນ. ນີ້ ໂອ້ ໂອ້ ແມ່ຍິງລາວເຮົາກະແຕ່ງຕົວບໍ່ປ່ຽນເນາະທຸກຄົນ, ເກົ້າຜົມ ບ່ຽງແພ ໃສ່ຜ້າຖົງ ຕາມແມ່ຍິງລາວເຮົາເນາະ, ຕາມສະບັບແມ່ຍິງລາວເຮົາ. ໂອ້ ພາບບັນຍາກາດທຸກຄົນ ເປັນພາບທີ່ຫາເບິ່ງໄດ້ຍາກເນາະ. ໃນຫຼວງ ຣ. 10 ສະເດັດຢ້ຽມຢາມເພື່ອກະຊັບສຳພັນທະໄມຕີກັບ ສປປ ລາວ ໂດຍມີການຕ້ອນຮັບຢ່າງອົບອຸ່ນຈາກຄະນະລັດຖະບານລາວ ແລະ ສິ່ງທີ່ເຮັດໃຫ້ຄົນລາວເຮົາຮືຮາໄປຈົນທົ່ວໂລກອອນລາຍຕອນນີ້ ກໍຄືພາບປະຫວັດສາດທີ່ກະສັດ ແລະ ພະລາຊິນີຂັບເຄື່ອງບິນເອງ. ຫຼາຍຄົນກໍເລີຍສົງໄສວ່າເປັນຜີເຫຼືອທາງກະສັດ ແລະ ພະລາຊິນີເພິ່ນຄືຊົງຈາບແທ້. ຄລິບນີ້ໝໍຜີຊິມາເລົ່າສູ່ຟັງແບບລະອຽດລະອໍລື. ຟັງຈົບແລ້ວຄວາມສົງໄສໃນຫົວເຈົ້າຈະຖືກແທນທີ່ດ້ວຍຄຳວ່າ ອໍ ສົມພໍ. ໃນຫຼວງ ຣ. 10 ໄດ້ເພິ່ນຈົບຈາກສະຖາບັນການທະຫານລະດັບໂລກຕັ້ງແຕ່ຍັງເຍົາໄວ, ຈົບຫຼັກສູດການຕຽມທະຫານທີ່ The King's School ລັດ New South Wales ປະເທດອອສເຕຣເລຍ ຕັ້ງແຕ່ປີ 1970, ຈົບປະລິນຍາຕີພ້ອມໃບປະລິນຍາອັກສອນສາດບັນດິດທາງການທະຫານທີ່ Royal Military College Dunoon ປະເທດອອສເຕຣເລຍ ປີ 1975 ພ້ອມກັບຍົດຮ້ອຍໂທ, ຈົບຫຼັກສູດໜ່ວຍລົບພິເສດ, ຈົບຫຼັກສູດໜ່ວຍຈູ່ໂຈມເຣນເຈີ ຈາກສູນການທະຫານບົກ ທີ່ຂຶ້ນຊື່ວ່າເປັນຫຼັກສູດທີ່ຍາກ ແລະ ກໍໂຫດທີ່ສຸດໃນກອງທັບໄທ ແລະ ກໍຈົບຫຼັກສູດການໂດດຈ້ອງດິ່ງພະສຸທາໜ່ວຍລົບພິເສດຈາກກອງທັບໄທ. ນອກຈາກນັ້ນເພິ່ນຍັງມີຄວາມຊ່ຽວຊານທາງດ້ານການບິນລະດັບສູງ, ຈົບຫຼັກສູດການບິນເຮລິຄອບເຕີ US 1S Rebel 212, ຊ່ຽວຊານການບິນຕໍ່ສູ້ຂັບໄລ່ດ້ວຍເຄື່ອງບິນລົບ ບໍ່ວ່າຈະເປັນລຸ້ນ F-5 F-16 ຈາກກອງທັບອາກາດ ແລະ ຜ່ານໂປຣແກຣມການຝຶກບິນຂັບໄລ່ສະມັດຖະນະສູງຢູ່ສະຫະລັດອາເມລິກາອີກຫຼາຍຫຼັກສູດ. ເວົ້າງ່າຍໆກໍຄື ບໍ່ວ່າຈະເປັນເຄື່ອງບິນລົບຢ່າງ F-16 ຈົນໄປຮອດເຄື່ອງບິນໂດຍສານຢ່າງໂບອິງ 737 ໃນຫຼວງເກັບລຽບ. ແນວທີ່ບິນໄດ້ນະ ເພິ່ນຂັບນີ້ເປັນແຕ່ນົກເທົ່ານັ້ນ ສູເອີຍ, ມັນບໍ່ມີຄັນບັງຄັບ. ອັນນັ້ນເປັນທີ່ມາຂອງສາຍາກະສັດນັກບິນ. ແຖມເພິ່ນຍັງມີປະສົບການໃນການຕໍ່ສູ້ໃນສະໜາມລົບຈິງ ໃນເຫດການປະທະກຸ່ມຜູ້ກໍ່ການຮ້າຍທີ່ບ້ານໝາກແຂ້ງ ຈັງຫວັດເລີຍ. ເພິ່ນໄດ້ພາທະຫານຍ່າງເຂົ້າໄປໃນແນວປະທະໂດຍພະອົງເອງ ໃນຖານະຜູ້ບັງຄັບກອງພັນພິເສດ. ຊິເອີ້ນວ່າບຸລຸດເດັກຜູ້ຊ່ຽວຊານດ້ານການທະຫານແບບຮອບດ້ານແຫ່ງສະຫຍາມປະເທດ ຄຳນີ້ກໍມີເກີນຈິງ ພີ່ນ້ອງເອີຍ. ແລະ ທີ່ເຫັນນັ່ງຂ້າງໆນັ້ນກໍຄືພະລາຊິນີ ກາຍລຸຍມີແພ້ກັນ ອັນນີ້ກໍໄດ້. ເພິ່ນຈົບຫຼັກສູດການທະຫານພື້ນຖານ, ຈົບຫຼັກສູດການຂົນສົ່ງທາງອາກາດ, ຈົບຫຼັກສູດການໂດດຈ້ອງແບບຟຣີຟອລ, ຈົບຫຼັກສູດການຈູ່ໂຈມເຣນເຈີແບບດຽວກັບນາຍຫຼວງ, ຈົບຫຼັກສູດການອາລັກຂາບຸກຄົນສຳຄັນ ແລະ ເພິ່ນກໍຍັງຈົບຫຼັກສູດການຍິງປືນຕໍ່ສູ້ທາງຍຸດທະວິທີລະດັບສູງ ແລະ ກໍເປັນນັກບິນທີ່ເກັ່ງກາດທີ່ສຸດອີກທ່ານໜຶ່ງ. ອັນນີ້ກໍໄດ້ມີຊົ່ວໂມງບິນລວມກວ່າ 1000 ຊົ່ວໂມງ. ການສະເດັດຢ້ຽມຢາມປະເທດລາວໃນຄັ້ງນີ້ ເຮົາກໍເລີຍໄດ້ເຫັນພາບໃນຫຼວງ ຣ. 10 ຂັບເຄື່ອງບິນໂດຍພະອົງເອງ ໂດຍມີພະລາຊິນີເປັນນັກບິນຜູ້ຊ່ອຍ ຄອຍຮ່ອນລົງຈອດໃນສະໜາມບິນວັດໄຕຢ່າງນິ້ມນວນ ແລະ ສະຫງ່າງາມ. ການເອົາເຄື່ອງບິນໂດຍສານຂະໜາດໃຫຍ່ຢ່າງໂບອິງ 737 ລົງຈອດໄດ້ຢ່າງນິ້ມນວນໃນຣັນເວແບບນີ້ ນັ້ນເປັນສິ່ງທີ່ສະທ້ອນເຖິງທັກສະການບິນຂັ້ນສູງລະດັບມືອາຊີບ. ຂ້ອຍບໍ່ມີຄຳເລີຍຊິເວົ້າ ນອກຈາກພະອົງຊົງໂຄດຈາບເລີຍຂໍຮັບ. ເປັນຈັ່ງໃດກັນແດ່ ພີ່ໆ FC ຫຼັງຈາກທີ່ໄດ້ເຫັນຄລິບວິດີໂອທັງໝົດທີ່ນ້ອງລີເອງໄດ້ເອົາມານຳສະເໜີໃນມື້ນີ້ທຸກຄົນ, ຊຶ່ງລະຫວ່າງທີ່ນ້ອງລີເອງຖ່າຍຄລິບນີ້ຢູ່ເນາະ ນ້ອງລີເອງຍັງບໍ່ແນ່ໃຈວ່າຄລິບສຸດທ້າຍທີ່ນ້ອງລີເອງໄດ້ເອົາມານຳສະເໜີ ຊຶ່ງຄລິບນັ້ນນະເປັນຄລິບທີ່ລວບລວມທີ່ມາ ລວບລວມວ່າ ໃນຫຼວງ ແລະກະພະລາຊິນີນະ ເພິ່ນຈົບມາແຕ່ຊິດາຍແດ່ເນາະທຸກຄົນ, ເປັນຫຍັງຄືເກັ່ງ ຄືມີຄວາມສາມາດໃຫ້ເຮົາໄດ້ເຫັນໃນທຸກໆມື້ນີ້ຊີ້ນະເນາະທຸກຄົນ. ຊຶ່ງຄລິບນັ້ນນະເປັນຄລິບທີ່ມີສຽງເພງປະກອບນຳ, ນ້ອງລີເອງຍັງບໍ່ແນ່ໃຈວ່າຊິເຜີຍແຜ່ໄດ້ບໍ່. ຖ້າຫາກທຸກຄົນບໍ່ເຫັນກໍບໍ່ຕ້ອງແປກໃຈເດີ ແປວ່າຕິດລິຂະສິດ, ແຕ່ຖ້າເຫັນກະນັ້ນແຫຼະຄືຄວາມສາມາດຂອງເພິ່ນເນາະທຸກຄົນ. ໂອ້ ກ່ອນຊິໄດ້ຄວາມສາມາດມາໂຊໃຫ້ເຮົາໄດ້ເຫັນທຸກໆມື້ນີ້ເນາະທຸກຄົນ, ເພິ່ນກະ ໂອ້ ຮຽນໜັກ ຝຶກໜັກມາອີ່ຫຼີເນາະທຸກຄົນເນາະ. ແລ້ວບາດທີນີ້ທຸກຄົນ ນ້ອງລີເອງຊິມາອ່ານຄວາມຄິດເຫັນຂອງຄົນລາວໃນການເຫັນຄວາມສາມາດຂອງໃນຫຼວງກັບພະລາຊິນີເທື່ອນີ້ນະທຸກຄົນເນາະ, ຊຶ່ງເປັນພາບບັນຍາກາດທີ່ ໂອ້ ເຮົາແບບນ້ອຍສຸດ ແທບຊິບໍ່ເຫັນກະສັດຂອງປະເທດໃດເລີຍທີ່ເພິ່ນພາກັນຂັບເຄື່ອງບິນໄປເຢືອນປະເທດເພື່ອນບ້ານເອງ, ໄປເຢືອນປະເທດນັ້ນນູ່ນນີ້ຊີ້ນະເນາະທຸກຄົນ. ແຕ່ນີ້ເຮົາໄດ້ເຫັນກະສັດໄທເພິ່ນຊົງແບບຂັບເຄື່ອງບິນໄປເຢືອນເພື່ອນບ້ານເອງຊີ້ນະເນາະທຸກຄົນ. ແລະນີ້ຄືອີກໜຶ່ງຄວາມຄິດເຫັນຂອງຄົນລາວເຮົາເນາະທຸກຄົນເນາະ, ຊຶ່ງຄອມເມັນນີ້ຈາກຄົນລາວເພິ່ນບອກວ່າ ໃນນາມຄົນລາວນະ ເບິ່ງຫຼາຍຄັ້ງ ຄວາມຊື່ນຊົມຕໍ່ຄວາມເກັ່ງກ້າສາມາດແທ້ໆເນາະ, ຊື່ນຊົມເນາະ, ດີໃຈຈົນນ້ຳຕາຊຶມເລີຍ ເພາະຄັ້ງແລກທີ່ເຫັນວ່າຜູ້ມີອຳນາດສູງສຸດໄດ້ຂັບຍົນດ້ວຍ ຕົນເອງໄປອີກປະເທດໜຶ່ງ. ຂອບໃຈເດີ້ທີ່ມາເຢືອນປະເທດລາວເຮົາ, ຂໍໃຫ້ເດີນທາງປອດໄພເດີ້ເນາະທຸກຄົນ. ໂອ້ ຊິວ່າໄປແລ້ວເນາະ ຕາມພາສາບ້ານໆທີ່ເຮົາລົມກັນ ກະແມ່ນຕາມຄວາມເພິ່ນ ຕາມຄອມເມັນນີ້ເນາະທຸກຄົນ. ແລ້ວທຸກຄົນຮູ້ບໍ່ ພໍພະອົງທັງສອງພະອົງເນາະ ເພິ່ນມາເຢືອນລາວເທື່ອນີ້ເນາະ ເຮົາໄດ້ເຫັນພາບບັນຍາກາດທີ່ອົບອຸ່ນໃຈຫຼາຍພາບບັນຍາກາດເນາະທຸກຄົນ, ເຮັດໃຫ້ຄົນລາວຫຼາຍຄົນ ຖ້າຜູ້ໃດທີ່ຕິດຕາມຢູ່ຕິກຕັອກເນາະ ມີຫຼາຍຄົນທີ່ແບບໄຫ້ທຸກຄົນ. ບາງຄົນນະເບິ່ງຄລິບຊື່ໆ ເບິ່ງຄລິບຊື່ໆເລີຍນະ ກະໄຫ້ທຸກຄົນເນາະ, ຫຼາຍຄົນແຮງ. ນ້ອງລີເອງເຫັນຕາມຕິກຕັອກ, ຖ້າຜູ້ໃດຢາກເຫັນຄລິບ ດຽວນ້ອງລີເອງຊິໄປລວບລວມພາບມາໃຫ້ເບິ່ງເນາະ, ສາມາດຄອມເມັນບອກນ້ອງລີໃນຄລິບນີ້ໄດ້ເນາະ. ນີ້ ຄືຈັ່ງຄອມເມັນນີ້ທຸກຄົນ ຈາກຄົນລາວເນາະ. ທ່ານທັງສອງເກັ່ງຫຼາຍ, ເບິ່ງຈັກເທື່ອກະຂົນໜາວລຸກ, ຂໍໃຫ້ທ່ານອາຍຸໝັ້ນຂວັນຍືນເດີ້. ຄອມເມັນນີ້ຈາກຄົນໄທເນາະ, ລາຊິນີສຸດເກີນ, ໜຶ່ງດຽວໃນໂລກໃສ່ຊຸດໄທຂັບເຄື່ອງບິນເນາະ. ປາດ ຊຶ່ງຄຳນີ້ອອກມາຈາກຄົນໄທເດີ້ທຸກຄົນ, ດຽວນ້ອງລີເອງຊິອ່ານໃຫ້ຟັງເນາະ. ພະລາຊິນີໄມ່ລືມທີ່ຈະເລີດ ຊົງພະຟ້ຽວ, ພະລາຊິນີໃສ່ຊຸດໄທເລື່ອນຕົ້ນຂັບເຄື່ອງບິນ. ປາດ ທຸກຄົນ ບໍ່ແມ່ນແຕ່ຄົນລາວເນາະ ທີ່ແບບອຶ້ງທຶ້ງໃນຄວາມເກັ່ງຄວາມສາມາດເນາະທຸກຄົນ. ຊຶ່ງນ້ອງລີເອງໃນຖານະຜູ້ຍິງ ນ້ອງລີເອງຊິເລົ່າໃຫ້ຟັງຊະທຸກຄົນ ວ່າເວລາຄວາມຮູ້ສຶກຂອງຜູ້ຍິງໃນການໃສ່ຜ້າຖົງມີຄວາມຮູ້ສຶກເປັນຈັ່ງໃດ. ບອກເລີຍວ່າຄ່ອນຂ້າງຢູ່ຍາກເນາະທຸກຄົນເນາະ, ຄ່ອນຂ້າງຢູ່ຍາກ ເພາະວ່ານ້ອງລີເອງເປັນຄົນລາວເນາະ, ເວລາໄປຮຽນໄປອັນນີ້ຕ້ອງໄດ້ໃສ່ຜ້າຖົງຕະຫຼອດເວລາເນາະ. ບອກເລີຍວ່າຢູ່ຍາກ. ແລ້ວນ້ອງລີເອງນະ ຂັບຂີ່ໃສ່ຜ້າຖົງນະ ຂັບລົດຈັກ ບອກເລີຍວ່າຍາກອີ່ຫຼີເນາະທຸກຄົນເນາະ, ຍາກແຕ່ກະພໍໄດ້ຢູ່ເນາະ. ແລ້ວນີ້ພະລາຊິນີທຸກຄົນ ປາດ ນ້ອງລີເອງນັບຖືໃນຄວາມເກັ່ງອີ່ຫຼີ ໃສ່ຜ້າຖົງຂັບເຄື່ອງບິນເນາະ, ຊຶ່ງເປັນເຄື່ອງແຕ່ງກາຍທີ່ຄ່ອນຂ້າງຂະຫຍັບຍາກທຸກຄົນເນາະ. ຈາກໃຈຜູ້ທີ່ ຄືຈັ່ງນ້ອງລີເອງໃສ່ຕະຫຼອດຊີ້ນະ ຂັບແບບເຄື່ອນໄຫວຮ່າງກາຍບໍ່ຄ່ອຍສະດວກວ່າຊັ້ນຊະເນາະທຸກຄົນ, ແຕ່ພະລາຊິນີເພິ່ນເຮັດໄດ້. ແຖມຊຸດທີ່ພະລາຊິນີເພິ່ນໃສ່ເນາະ ເປັນຊຸດໄທເລື່ອນຕົ້ນ ແລ້ວຜ້າຖົງນະຍາວທຸກຄົນ. ນີ້ຖ້າແບບບໍ່ເກັ່ງ ເພິ່ນບໍ່ເກັ່ງ ສະກິວແບບບໍ່ ສະກິວບໍ່ ຊິວ່າແນວໃດ ສະກິວບໍ່ດີ ບໍ່ເກັ່ງແທ້ນະ ເຮັດບໍ່ໄດ້ເນາະທຸກຄົນເນາະ. ອັນນີ້ເພິ່ນເຮັດໄດ້ ເພິ່ນເກັ່ງອີ່ຫຼີເນາະ. ຈາກໃຈຜູ້ຍິງລາວຫຼາຍຄົນເວົ້າເປັນສຽງດຽວກັນເນາະ. ກະຊິປະມານນີ້ແຫຼະທຸກຄົນ ສຳລັບຄລິບວິດີໂອນີ້ເນາະ. ພີ່ໆ FC ຜູ້ໃດຢາກໃຫ້ນ້ອງລີເອງເອົາຄລິບໃດມານຳສະເໜີ ສາມາດສົ່ງມາໃຫ້ໄດ້ເດີ້ເນາະ. ດຽວຄລິບນີ້ຂໍຕົວລາໄປກ່ອນທຸກຄົນ, ດຽວເຈີກັນຄລິບໜ້າເດີ້. ສະບາຍດີ ສະຫວັດດີເດີ້.